ສະບາຍດີອາຈານ, ມື້ນີ້ນ້ອງກໍຊິມາອ່ານບົດເສີມທັກສະພາສາລາວເນາະ ເລື່ອງທາງເຂົ້າບ້ານເນາະ, ເຮົາກໍໄປເລີ່ມກັນເລີຍເນາະ. ແຕ່ກ່ອນທາງເຂົ້າບ້ານຂ້ອຍກໍເປັນຮ່ວມນ້ອຍໆເນາະ ທັງຄົດທັງງໍ ແລະ ເປັນຂຸມ, ມາເຖິງຍາມຝົນກະມີນ້ຳຫົງເນາະ ແລະ ເປັນຕົ້ນ. ບາງເທື່ອລົດກໍໄປຄາ ແລະ ກວຽນກໍທ່ຽວຍາກ, ຮອດຍາມແລ້ງກໍເປັນຫຼຸມເປັນໂນນ ທັງຂີ້ຝຸ່ນໄງ່ກຸ່ມ ເຮັດໃຫ້ການສັນຈອນໄປມາໄດ້ຮັບຄວາມລຳບາກເນາະ. ຫົນທາງເປັນແນວນີ້ກໍຍ້ອນວ່າບໍ່ມີໃຜສົນໃຈເອົາໃຈໃສ່ເນາະ, ປ່ອຍໃຫ້ເປັນໄປຕາມມີຕາມເກີດເນາະ. ມາຮອດປັດຈຸບັນນີ້ກະລັດຖະບານໄດ້ໃຫ້ທຶນເນາະ ຈຳນວນໜຶ່ງ ແລະ ສັ່ງນັກວິຊາການມາຊ່ອຍແນະນຳ ສົມທົບກັບທຶນຮອນ ແລະ ແຮງງານຂອງພໍ່ແມ່ປະຊາຊົນ ເພື່ອສ້ອມແປງທາງເນາະ. ບ່ອນໃດຜ່ານຫ້ວຍຮ່ອງເນາະ ເຂົາເຈົ້າກໍເຮັດຂົວໃສ່ເນາະ, ບ່ອນໃດນ້ຳຫົງເນາະ ກໍຂຸດຮ່ອງ ຫຼື ວາງທໍ່ລະບາຍນ້ຳອອກເນາະ, ບ່ອນໃດຕ່ຳກໍຄູນໃຫ້ມິ່ນສູງຂຶ້ນເນາະ. ດຽວນີ້ທາງເຂົ້າບ້ານຂອບລາບພຽງເນາະ ແລະ ກວ້າງຂວາງ, ບໍ່ວ່າຍາມແລ້ງ ແລະ ຍາມຝົນ ການໄປມາກໍສະດວກສະບາຍ. ແຕ່ລະມື້ເນາະ ລົດກວຽນຂົນສົ່ງຜົນລະປູກທີ່ຊາວບ້ານຜະລິດໄດ້ໄປຂາຍເນາະ ແລະ ແລກປ່ຽນຢູ່ທ້ອງຕະຫຼາດບໍ່ໄດ້ຂາດເນາະ. ທັງໝົດນີ້ກະແມ່ນເລື່ອງທາງເຂົ້າບ້ານເນາະ, ອ່ານເສີມທັກສະເນາະ, ກະຂໍຈົບໄວ້ພຽງແຕ່ເທົ່ານີ້, ກະຂໍຂອບໃຈຫຼາຍ.